ໃນວັນທີ 21 ສິງຫາ 2026 ກະຊວງຍຸຕິທຳ ແລະ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມປັບປຸງຮ່າງກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບປະຊາຊົນ, ໂດຍສະເພາະບາງພາກ, ບາງໝວດ ແລະ ບາງມາດຕາ ທີ່ຍັງບໍ່ທັນຈະແຈ້ງ, ຮັດກຸມ, ຄົບຖ້ວນ ໃນຂົງເຂດວຽກງານປ້ອງກັນຄວາມສະຫງົບ, ໂດຍການເປັນປະທານຮ່ວມລະຫວ່າງ ພົນຕີ ຄອນສະຫວັນ ສົມພະໄຊ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ທ່ານນາງ ສີສຸດາ ໂສພາວັນດີ ຮອງລັດຖະມົນຕີກະຊວງຍຸຕິທຳ, ມີບັນດາພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໃນພິທີ, ພັນເອກ ວິໄລຄຳ ສີສານົນ ຫົວໜ້າກົມນິຕິກຳ ແລະ ກົດໝາຍ ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ລາຍງານກ່ຽວກັບການປັບປຸງຮ່າງກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບປະຊາຊົນ, ເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍ, ໂດຍປະຕິບັດຕາມຄຳແນະນຳຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການຕິດຕາມກວດກາການປະເມີນຜົນການຈັດຕັ້ງປະຕິບັດກົດໝາຍໃນຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ. ສະນັ້ນ, ກະຊວງປ້ອງກັນຄວາມສະຫງົບຈຶ່ງໄດ້ປະເມີນຜົນການຈັດຕັ້ງປະຕິບັດກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບປະຊາຊົນ ສະບັບປີ 2017 ໃນຂອບເຂດທົ່ວກຳລັງປ້ອງກັນຄວາມສະຫງົບ ເຫັນວ່າຫຼາຍກົມກອງໄດ້ມີຄຳເຫັນໃຫ້ມີການປັບປຸງບາງພາກ, ບາງໝວດ, ບາງມາດຕາ ທີ່ມີຄວາມຫຍຸ້ງຍາກໃນການຈັດຕັ້ງປະຕິບັດ ແລະ ກຳນົດຕື່ມບາງບັນຫາທີ່ຍັງບໍ່ທັນໄດ້ກຳນົດໄວ້ໃນກົດໝາຍສະບັບດັ່ງກ່າວ. ຄະນະຮັບຜິດຊອບໄດ້ດຳເນີນການຄົ້ນຄວ້າປັບປຸງຫຼາຍລົບຫຼາຍຕ່າວ ຕາມຂັ້ນຕອນທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການສ້າງນິຕິກຳ, ເຊິ່ງໄດ້ມີການປະເມີນຜົນການທາບທາມຄຳເຫັນທັງຢູ່ສູນກາງ, ທ້ອງຖິ່ນ ແລະ ໄດ້ສະເໜີຜ່ານຄະນະປະຈຳພັກກະຊວງເພື່ອມີຄຳເຫັນ ແລະ ໄດ້ຜ່ານກອງປະຊຸມກວດກາຄວາມສອດຄ່ອງທາງດ້ານກົດໝາຍຂັ້ນວິຊາການ ຮ່ວມກັບກະຊວງຍຸຕິທຳສຳເລັດໂດຍພື້ນຖານ.